ຈຸໝູ່ຈຸອ້າຍເຂົາຫັ້ນນຸ່ງ ຂາດກວ່າໝູ່ສຸດທ້າຍ. ວ່າ ໂອ້ ມີແຕ່ຝັນເຫັນແຕ່ພະຍານາກ. ຕອນ ຢູ່ໃນຫັ້ນ ຕອນຢູ່ໃນຫັ້ນບໍ່? ຝັນເຫັນພະຍານາກ ຝັນກິນເຂົ້າໜຽວ ໂອ້ ຄັກແທ້ວ່າ. ເອີ ເຂົາຢາກເຂົ້າເດ້. ວ່າປັນໄດ້ໜ້ອຍໜຶ່ງ ປັນຄຳດີກວ່າເດີ. ຄືຊິດີໃຈ. ຂໍສົ່ງຄືນແຫຼະ ບໍ່ເອົາຫຍັງ ເອົາແຕ່ຊີວິດ. ຖິ້ມຢູ່ຫັ້ນເລີຍນະ. ພໍໄດ້ກິນຄຳໜຶ່ງເນາະ. ຈຶ່ງວ່າຈຶ່ງໂທຫາຈຸເຂົາ ພໍ່ປະຈັນນັ້ນແຫຼະ ລູກຊາຍວ່າຝັນຫາແຕ່ພະຍານາກຫັ້ນ ລະເຂົາບໍ່ເປີດທາງນະ ເຂົາກຽມລະຊິລຸຍອອກຫັ້ນນະ ນ້ຳຫັ້ນ ກຽມຊິລຸຍລະ ພໍດີນ້ຳຮອດ ກຽມຊິລຸຍລະ ເຄື່ອງຈັກເຂົາຢູ່ນອກ ຄືວ່າມີອັນເປັນໄປ. ລະບັດນີ້ຫັ້ນ ອັນຈຳພວກທີ່ວ່າ ອັນເຂົ້າໂຮມດຽວຫ້າຄົນຫັ້ນ ລະຄຳຫັ້ນລະຢູ່ນຳພໍ່ປະຈັນ ຢູ່ນຳຄຳ ແລະ ອັນຄຳທີ່ວ່າຢູ່ນຳລູກຊາຍ ທີ່ລູກຊາຍເຮັດກ່ອນຫັ້ນນະ ເຮັດກ່ອນຫັ້ນ ລະຂໍວ່າແນວໃດກໍຢ່າ ຊິບໍ່ເອົາ ຊິສົ່ງຄືນໃຫ້ເຂົາໝົດ. ລະເອົາຄືນ ເອົາຄືນ ເອົາຄືນກໍຍັງບໍ່ໄດ້ ລະເອົາ ຍັງເອົາໜ້ອຍໜຶ່ງເອົາໄວ້ຢູ່ປະຕູຫັ້ນນະ. ກໍບໍ່ໄດ້ ຍັງຝັນຮ້າຍອີກ ລູກຊາຍວ່າ ຍັງຝັນຮ້າຍອີກລະ ເອີ ແນວໃດກໍຢ່າ ມື້ກູ້ໄພຊິມາເອົາມື້ວານ ແນວໃດກໍຢ່າລະ ຂໍສົ່ງຄືນໃຫ້ໝົດລະ ເດີກໍບໍ່ຈະເອົາເດີ ແລະ ຂໍເອົາແຕ່ຊີວິດ ລູກຊາຍລະວ່າແນວນັ້ນ. ລະນົກວອນຫາເຂົາ ເອົາຄຳໄປຄືນໃຫ້ເຂົາໝົດ. ລະພໍດີອັນກູ້ໄພນັ້ນໄປຮອດເສົາລະ ຝັນຮອດ ຝັນຮອດວ່າ ເອີ ຄັນເຈົ້າສົ່ງຄືນໃຫ້ເຮົາໝົດນີ້ກໍດີແຫຼະ ຄັນເຈົ້າສົ່ງຄືນໃຫ້ເຮົາໝົດລະ ຈະປ່ອຍແຕ່ເຈົ້າຜູ້ດຽວຫັ້ນແຫຼະ. ລະເທື່ອໜ້າເທື່ອເນີລະບໍ່ມາເກີເນີ ລະວ່າແນວນັ້ນ. ພໍດີອັນບັງເອີນລະກູ້ໄພຫັ້ນມາຮອດ ລະມີໃຈຢາກມາເດ້ ຄິດແທ້ລະຈະບໍ່ໄດ້ມາ ມີສອງຄົນຝັນລະ ລະຢູ່ນັ້ນຫັ້ນ ລະຢູ່ນຳບັກຄຳຫັ້ນ ຢູ່ນຳພໍ່ປະຈັນ ພໍ່ປະຈັນນັ້ນຍັງ ມີ ເພາະວ່າມີຜູ້ໃດຢູ່ຫັ້ນແຫຼະ ແມ່ນເນາະ ຢູ່ໃນກໍກ່ອນຫັ້ນນະ ສົ່ງໝົດຫັ້ນ ມີແຕ່ລູກຊາຍອັນນີ້ ສົ່ງຄືນໝົດ ບໍ່ເອົາເລີຍຈັກໜ້ອຍ ຕິດກະໂຕມາຫັ້ນນະ. ທີ່ວ່າໄປເອົາເຮືອຄຳເຂົາ ມີເຈົ້າມີຂອງເນຍຢູ່ຫັ້ນ ມາຝາກໃຫ້ ເສັ້ນໄວ້ດີໆນະ ໄປເຮີເຂົ້າເຮີເຂົ້າ ເຮີເຂົ້າເຮີເອີຍ ເອີ ເຂົາໄປນີ້ເຂົາຕ້ອງແນ່ນອນແລ້ວ ຕ້ອງໃຫ້ຄອງຂອງ ການເຊື່ອຖືເຊື່ອໃຈເຂົາກໍມີເດ້ເນາະ ເຂົາມີເຈົ້າມີເອີຍ ມີຜູ້ເຝົ້າຜູ້ຢູ່ ແລະຄຳໂຕຈະນ້ອງເຫັນ ເອົາໄວ້ໃຫ້ພໍ່ ອັນ ເອົາໃຫ້ຄຳເບິດຕິ ສົ່ງໃຫ້ແບບບໍ່ເອົາໄວ້ໃຫ້ເຂົາ ໃຫ້ເຂົາເລີຍ ວ່າຖິ້ມເລີຍ ຖິ້ມເລີຍບໍ່? ໄປແລ້ວເຮົາຕ້ອງຢູ່ຫັ້ນແທນ ຂໍແຕ່ຊີວິດກັບ ດີແລ້ວ ດີແລ້ວ. ເຮົາຈຶ່ງໂທຫາແມ່ປະຈັນ ອັນນີ້ບໍ່ໄດ້ ເຮົາຈຶ່ງໂທຫາເອື້ອຍເຈົ້າ ໄປຫັ້ນຝັນແຕ່ແນວນັ້ນຕະຫຼອດ ຝັນເຫັນພະຍານາກ ຝັນເຫັນນັ້ນຕະຫຼອດຊິບໍ່? ຝັນເຫັນຄົນໃຫຍ່ຫວາ ສອງຄົນບໍ່? ເອົາແຕ່ຊີວິດ ໃສ່ເຂົາສົ່ງຄືນໃຫ້ເຂົາໝົດແລ້ວ ຈຶ່ງມີໃຈຢາກອອກ. ແລ້ວສີ່ຄົນນັ້ນເຂົາກໍຝັນບໍ່? ເຂົາກໍຝັນແບບເຮົາ ຝັນຄືດຽວເລີຍຕິບໍ່? ອໍ ເອີ ກໍຈັ່ງວ່າແຕ່ນ້ອງຕະສະລຸງ ນີ້ກໍດີແລ້ວ ກໍນ້ອງກໍດີແລ້ວ ທຸກສິ່ງທຸກຢ່າງກໍບໍ່ ຂໍແຕ່ຊີວິດເດ້ ແລ້ວກໍ ຈັ່ງ ເອີ ນ້ອງຢາກດີແລ້ວຈຶ່ງ ປ້າອັນນີ້ບໍ່ ສົ່ງ ເພາະວ່າສົ່ງຄືນໃຫ້ເຂົາເບິດຊະ ສົ່ງຄືນໃຫ້ເຂົາ ເອີ ທຸກຢ່າງ ຂໍໃຫ້ເນາະ ລອດ ເຮົາລອດ ຂໍແຕ່ຊີວິດ. ນ້ຳລົງ ເຮົາພາກັນວິດນ້ຳຫັ້ນແຫຼະ ວ່າຊິອອກ ວິດ ວິດລົງ ນ້ຳມັນແຫ້ງ ຕອນນ້ຳມັນແຫ້ງ ເຂົາວ່າຕັ້ງໃຈວ່າຊິລຸຍອອກຫັ້ນເດ້ ຄິດວ່າຊິອອກນຳກັນທັງໝົດ ບາດໜຶ່ງນ້ຳມັນຂຶ້ນອີກ. ເອີ ແລ້ວກໍເຮັດໄວ້ ຈັກມື້ລະກຽມຊິອອກ ນັບແຕ່ມື້ກູ້ໄພຫັ້ນຊິມາຊ່ວຍຫັ້ນນະ. ເອີ ອອກມາບໍ່ໄດ້ ນ້ຳມັນຮອດໂລດ ເສົາລະສຳມາທິວ່າ ນັ້ນມັນ ແຂງແຮງດີແລ້ວ ສະພາບນີ້ ຄິດວ່າຊິບໍ່ສົ່ງຫັ້ນແຫຼະ ຄຳຂອງມັນເປັນແນວນັ້ນ ຍັງອີກສີ່ຄົນຍັງບໍ່ໄດ້ອອກມາ. ມີແຕ່ອັນເປັນໄປ ນ້ອງສາຍພີແຂງແຮງດີແລ້ວ ໄຂ້ກໍຢ່າເອົາໄຂ້ລະ ມີແຕ່ລໍຖ້າຕິດຕາມ ຊ່ອງນ້ຳເດັດກໍຊິອອກໄດ້ເດີ ເມືອບ້ານໄດ້ເດີ. ເອົາຈຸມີກະນາເຂົ້າມາອີກເດ້ ເດີ ມູນບັນຊີ ແຕ່ອະນາໄມ ອະນາໄມມາເບິ່ງຢູ່ເດີ ມີເຄື່ອງໃຫ້ເປັນລະບຽບເດີ ຢ່າງຈະໄດ້ຜູ້ໃຫຍ່ ຖົງຢອດຖົງຢາງນີ້ຈັ່ງໃດເອົາໄປ ເອົາໄວ້ໄປທີ່ສະຖານທີ່ເຫຍື່ອ ແລ້ວກໍເກັບເຄື່ອງໄວ້. ສຳຜັດການເດີນທາງແບບໃໝ່ ໄປກັບ migura.com. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.